ຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ກັກຕົວເປົ້າໝາຍຄ້າຂາຍຢາເສບຕິດໄດ້ໜຶ່ງຄົນ ພ້ອມຂອງກາງຢາບ້າ 196 ເມັດ. ໃນຄ່ຳວັນທີ 1 ກໍລະກົດ 2019 ເວລາ 12 ໂມງ 30 ນາທີ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ໄດ້ຮັບການລາຍງານຈາກພົນລະເມືອງດີວ່າ ໄດ້ມີກຸ່ມຄົນບໍ່ດີຈຳນວນໜຶ່ງ ເຄື່ອນໄຫວຄ້າຂາຍຢາເສບຕິດ ຢູ່ເຂດບ້ານໂພນສະຫວັນ ນະຄອນປາກເຊ ແຂວງຈຳປາສັກ. ຫຼັງຈາກນັ້ນ ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ປກສ ແຂວງຈຳປາສັກ ຈຶ່ງໄດ້ຈັດຕັ້ງກຳລັງວິຊາສະເພາະ ລົງກວດກາສະຖານທີ່ດັ່ງກ່າວ ເຫັນວ່າມີມູນຄວາມຈິງ. ຈາກນັ້ນຈຶ່ງໄດ້ມີການປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງມ້າງຄະດີດັ່ງກ່າວ, ສາມາດກັກຕົວເປົ້າໝາຍໄດ້ໜຶ່ງຄົນ. ໃນນັ້ນມີທ້າວ ສຸກປະເສີດ ອາຍຸ 24 ປີ, ສັນຊາດລາວ, ອາຊີບກຳມະກອນ, ຢູ່ບ້ານສະໜາມໄຊ ນະຄອນປາກເຊ ແຂວງຈຳປາສັກ, ພ້ອມຂອງກາງຢາບ້າ 196 ເມັດ, ເງິນກີບ 1,380,000 ກີບ, ໂທລະສັບມືຖືໜຶ່ງໜ່ວຍ, ລົດຈັກໜຶ່ງຄັນ. ປັດຈຸບັນຄະດີດັ່ງກ່າວຍັງຢູ່ໃນຂັ້ນຕອນດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນ ຊອກຫາຜູ້ຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍ.